ສະບາຍດີ, ນ້ອງມີຊື່ວ່າ ທັດສະນີສອນ ເມລະວັນ. ມື້ນີ້ຊິມາສາທິດການສັກຢາເຂົ້າກ້າມຊີ້ນກົ້ນ. ໂດຍກ່ອນອື່ນໝົດ ເຮົາກໍຕ້ອງລ້າງມື ຂັ້ນຕອນ. ກຽມຈັດອຸປະກອນເລີຍ. ກ່ອນອື່ນເຮົາກໍຕ້ອງກວດເບິ່ງຢາວ່າ ຢາຍັງໃຊ້ໄດ້ຫຼືບໍ່ ຫຼືວ່າຢາເບິດອາຍຸແລ້ວ. ໃຊ້ສຳລີຊຸບອັງໂກໃນການເຊັດປາກຫຼອດຢາ ເພື່ອເຮັດການຂ້າເຊື້ອ. ກ່ອນທີ່ເຮົາຊິສັກຢາຄົນເຈັບ ເຮົາກໍຕ້ອງຮູ້ປະຫວັດຂອງຄົນເຈັບວ່າ ຄົນເຈັບມີອາການແພ້ຢາຫຼືບໍ່ ແລ້ວກໍຕ້ອງເຊັກປະຫວັດໃຫ້ດີ ເພາະວ່າ ຢ້ານ ສັກຢາໃຫ້ຄົນເຈັບຜິດຄົນເນາະ ເຮົາກໍຕ້ອງເຊັກເບິ່ງໃຫ້ດີ ເພາະວ່າເພື່ອໃຫ້ມັນຕົງກັບເອກະສານຂອງແພດໝໍໄດ້ ສົ່ງມາໃຫ້ຫຼືບໍ່ ຖືກຕ້ອງແລ້ວເຮົາກໍສັກເລີຍເນາະ. ໃຊ້ສຳລີຊຸບອັງໂກນ ເຊັດບໍລິເວນທີ່ເຮົາຊິສັກເພື່ອເຮັດການຂ້າເຊື້ອ. ສຳລີແຫ້ງເພື່ອໃນການຊັບຢາງເລືອດ ມັນຊິໄຫຼອອກມາ. ສັກໃນມຸມ 90 ອົງສາ. ຫຼັງຈາກທີ່ເຮົາສັກຢາແລ້ວ ຖ້າວ່າຄົນເຈັບມີພີ່ນ້ອງ ເຮົາກໍຄວນໃຫ້ຄຳແນະນຳກ່ຽວກັບພີ່ນ້ອງຄົນເຈັບ ເພື່ອວ່າຖ້າຫາກຄົນເຈັບທີ່ເຮົາທຳການໃຫ້ຢາໄປ ຫຼືວ່າສັກຢາໄປ ຖ້າມີອາການແພ້ ຫຼືວ່າມີອາການຕ່າງໆ ໃຫ້ພີ່ນ້ອງຄົນເຈັບນັ້ນ ໃຫ້ຟ້າວໄປບອກແພດໝໍໃຫ້ໄວ. ໂດຍ ຈົບໃນການສາທິດຄັ້ງນີ້ຂອງທ້າວໄຊຍະສອນເບິດພຽງເທົ່ານີ້. ຂໍຂອບໃຈ.